ໂອ້ ອາຈານຄິດທີມັນເຮັດລະກອກແກກກອກແກກຢູ່. ໂອເຄ. Good morning, teacher Kitty. What are you doing? I'm making spicy cucumber salad. Spicy cucumber salad. Spicy ກໍເຜັດ, cucumber ກໍໝາກແຕງ. ງ່າຍໆ, ສະຫຼັດກໍຄືສະຫຼັດ. ເຜັດໝາກແຕງສະຫຼັດ. ບໍ່ແມ່ນ. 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 ອ້າວ ລະແມ່ນອັນເລີຍຊັ້ນ? ຕຳໝາກແຕງ. ອໍ ຕຳໝາກແຕງກໍ spicy cucumber salad. ບາງຄຳສັບກໍບໍ່ມີຢູ່ໃນພາສາອັງກິດໂດຍຕົງເລີຍເນາະ, ຕ້ອງໄດ້ບວກຄຳເຂົ້າໄປ. ອ້າວ ອາຈານຄິດທີເຮັດເລີຍອັນນັ້ນ? ປອກໝາກແຕງ. ອໍ ປອກໝາກແຕງ. ພາສາອັງກິດວ່າແນວໃດ ປອກໝາກແຕງ? Peel the cucumber. ອໍ peel the cucumber. ໂອ້ ອາຈານຄິດທີ ຟັກໝາກແຕງແລ້ວ. ຟັກໝາກແຕງວ່າແນວໃດພາສາອັງກິດ ອາຈານຄິດທີ? Chopping the cucumber. ອໍ chopping the cucumber. ໂອເຄ ໜ້ອຍໜຶ່ງກໍໄດ້ກິນລະ. ນັ້ນ ອາຈານຄິດທີຊອຍໝາກແຕງແລ້ວ. ຊອຍໝາກແຕງວ່າແນວໃດພາສາອັງກິດ? Slice the cucumber. ໂອເຄ ຮອດຂັ້ນຕອນການຊອຍແລ້ວ, ລຸຍຕໍ່ເລີຍ. ໂອ້ ອາຈານຄິດທີພ້ອມແລ້ວທີ່ຈະຕຳ. ຕຳວ່າແນວໃດພາສາອັງກິດ? Pound. ອໍ pound. ໂອເຄ ນັ້ນເຮົາມາເບິ່ງກັນວ່າຊິມີສູດຫຍັງແດ່. Garlic. ອໍ ຫອມທຽມ. ໂອເຄ ຫອມທຽມ. Chilies. ໝາກເຜັດ. ເຂົ້າໄປ ໝາກເຜັດ. Sugar. ອໍ ນ້ຳຕານ sugar. Salt. ໃສ່ເກືອແດ່. ເອົ້າ ບາດນີ້ຕໍ່ໄປແມ່ນໃສ່ອັນໃດ? MSG. ອໍ ໂອເຄ MSG ແປ້ງນົວນັ້ນເອງ. ຕໍ່ໄປລະໃສ່ອັນໃດ ອາຈານຄິດທີ? Fermented fish. ໃສ່ປາແດກເຂົ້າໄປ. ແລ້ວໃສ່ອັນໝາກຂາມເດ ເພື່ອໃຫ້ມັນສົ້ມອີກ. Tamarind. ອໍ tamarind. ໂອເຄ ໃສ່ໝາກຂາມເພື່ອໃຫ້ມັນສົ້ມເຂົ້າໄປອີກ. ໂອ້ໂຫ ບາດນີ້ ອ້າວ ອາຈານຄິດທີເສີມໝາກເລັ່ນແດ່. ໝາກເລັ່ນວ່າແນວໃດ? Tomato. ອໍ tomato. ໂອເຄ ກໍສຳລັບເຄື່ອງມືການໃຊ້ເນາະ, ໃຜມັກອັນໃດກໍໃສ່ອັນນັ້ນໄປ. ເຮົາມາເບິ່ງວ່າອາຈານຄິດທີຕຳໝາກແຕງນີ້ຊິອອກມາເປັນອັນໃດ. ຫູ ນ້ຳລາຍໄຫຼ. ບັດນີ້ເຮົາມາເບິ່ງກັນວ່າຝີມືອາຈານຄິດທີເນາະ ວ່າຊິເປັນແບບໃດ. ແຊບບໍ່? ຈືດເກືອ.